ສະບາຍດີທຸກທ່ານ. ສຳລັບຄລິບນີ້ ຂ້າພະເຈົ້າ ສອນມາລາ ພັນຍາສອນ ຈະມາເລົ່າເລື່ອງສູ່ຟັງ. ນັ້ນກໍຄື ເລື່ອງລາວປະຫວັດຄວາມເປັນມາຂອງວັນວາເລັນທາຍ, ວັນແຫ່ງຄວາມຮັກ. ຫຼາຍໆຄົນກໍອາດຈະກຽມຕົວກຽມໃຈໄວ້ແລ້ວວ່າວັນວາເລັນທາຍນີ້ຈະມອບດອກກຸຫຼາບໃຫ້ໃຜ, ຈະສົ່ງກາດເຖິງໃຜ ເພື່ອເປັນການສະແດງເຖິງຄວາມຮັກ, ຄວາມປາດຖະໜາດີຕໍ່ກັນ. ແຕ່ທຸກຄົນຮູ້ແລ້ວບໍ່ວ່າ ວັນວາເລັນທາຍມີຄວາມໝາຍ ແລະ ຄວາມເປັນມາຄືແນວໃດ? ເປັນຫຍັງເພິ່ນຈຶ່ງກຳນົດເອົາວັນທີ 14 ກຸມພາ ຂອງທຸກໆປີ ເອີ້ນວ່າເປັນວັນວາເລັນທາຍ? ໃນຄລິບນີ້ ສອນຂໍເປັນຕົວແທນມາຕອບຄຳຖາມໃຫ້ທຸກທ່ານໄດ້ຮູ້ນຳກັນ. ຄວາມໝາຍຂອງວັນວາເລັນທາຍ ແມ່ນເປັນວັນທີ່ລະນຶກເຖິງນັກບຸນເຊນວາເລັນທາຍ ຜູ້ປ່ຽມໄປດ້ວຍຄວາມຮັກ, ຄວາມເມດຕາ, ຄວາມປາດຖະໜາດີຕໍ່ເພື່ອນມະນຸດຢ່າງແທ້ຈິງ. ແຕ່ສຸດທ້າຍ ເພິ່ນຕ້ອງຈົບຊີວິດດ້ວຍການຮັບໂທດປະຫານ ໃນມື້ວັນທີ 14 ກຸມພາ ປີ ຄ.ສ. 270. ປະຫວັດຄວາມເປັນມາ. ເທດສະການວາເລັນທາຍແມ່ນກຳເນີດມາຈາກທາງປະເທດຕາເວັນຕົກ. ຄືໃນສະໄໝກ່ອນ, ສະໄໝຈັກກະພັດໂຣມັນເຮືອງອຳນາດ, ໂດຍແມ່ນພະເຈົ້າຈູໂນເປັນກະສັດປົກຄອງ. ໃນສະໄໝນັ້ນ, ການສົມສູ່ບ່າວສາວແຕ່ງງານກັນກໍຖືເປັນເລື່ອງທຳມະດາ. ແຕ່ພໍມາຮອດສະໄໝຈັກກະພັດໂຣມັນທີສອງປົກຄອງ, ກະສັດອົງໃໝ່ນີ້ ພະອົງເປັນຄົນທີ່ມີໃຈຄໍດຸຮ້າຍ ແລະ ນິຍົມເຮັດເສິກສົງຄາມນອງເລືອດເພື່ອຂະຫຍາຍດິນແດນ. ພະອົງໄດ້ເນັ້ນໃສ່ໃຫ້ບັນດາຊາຍໜຸ່ມເຂົ້າຮ່ວມກອງທັບທະຫານ. ແຕ່ບັນດາຊາຍໜຸ່ມເຫຼົ່ານັ້ນພັດບໍ່ຢາກເຂົ້າຮ່ວມ, ເພາະບໍ່ຢາກຈາກຄອບຄົວ ແລະ ຄົນທີ່ຮັກໄປ, ຈຶ່ງເປັນເຫດເຮັດໃຫ້ເຈົ້າກະສັດຄຽດແຄ້ນບໍ່ພໍໃຈ. ພະອົງຈຶ່ງໄດ້ອອກຄຳສັ່ງບໍ່ໃຫ້ຈັດພິທີງານໝັ້ນ ຫຼື ແຕ່ງງານກັນໃນກຸງໂຣມໂດຍເດັດຂາດ. ຄຳສັ່ງນີ້ໄດ້ສົ່ງຜົນເຮັດໃຫ້ປະຊາຊົນທຸກໃຈເປັນຢ່າງໜັກ. ແລະ ໃນຂະນະນັ້ນກໍມີນັກບຸນຜູ້ໜຶ່ງຊື່ວ່າ ເຊນວາເລັນທາຍ ຊຶ່ງອາໄສຢູ່ໃນກຸງໂຣມ. ເຊນວາເລັນທາຍທົນເຫັນສະພາບການກີດກັ້ນຄວາມຮັກແບບນັ້ນບໍ່ໄດ້, ຈຶ່ງຕັດສິນໃຈຮ່ວມມືກັບເຊນມາຣິອັສ ລັກຈັດພິທີແຕ່ງງານໃຫ້ກັບຊາວຄຣິດຫຼາຍໆຄູ່ໄດ້ສົມຫວັງກັນ. ແລະ ດ້ວຍຄວາມປາດຖະໜາດີນີ້ເອງ, ເມື່ອເຈົ້າກະສັດຮູ້ຂ່າວ, ຈຶ່ງສັ່ງຈັບເຊນວາເລັນທາຍ ນຳຕົວໄປຂັງຄຸກ. ເຖິງຈະຢູ່ໃນຄຸກ, ແຕ່ວາເລັນທາຍກໍຍັງສົ່ງກາດອວຍພອນໃຫ້ແກ່ຄູ່ບ່າວສາວຄູ່ອື່ນຢູ່ສະໝ່ຳສະເໝີ. ແລະ ໃນຊ່ວງທີ່ວາເລັນທາຍເປັນນັກໂທດຢູ່ໃນຄຸກ, ເພິ່ນກໍໄດ້ຕົກຫຼຸມຮັກກັບນາງສາວຜູ້ໜຶ່ງ ຊື່ວ່ານາງຈູເລຍ. ນາງເປັນລູກສາວຂອງຜູ້ຄຸມຂັງ. ນາງຈູເລຍໄດ້ຄອຍມາຢ້ຽມຢາມເບິ່ງແຍງວາເລັນທາຍຢູ່ເລື້ອຍໆ. ສ່ວນວາເລັນທາຍກໍໄດ້ສົ່ງຈົດໝາຍຮັກ, ຄຳອວຍພອນດີໆ ໄປຫານາງຈູເລຍຢ່າງຕໍ່ເນື່ອງ, ເຮັດໃຫ້ທັງສອງຄົນຜູກພັນຮັກກັນຢ່າງແໜ້ນແຟ້ນ. ແຕ່ສຸດທ້າຍ, ສິ່ງທີ່ຫຼີກລ່ຽງບໍ່ໄດ້ ນັ້ນກໍຄື ໂທດປະຫານຊີວິດຂອງວາເລັນທາຍ. ຄວາມຮັກຂອງທັງສອງຕ້ອງໄດ້ຈົບລົງຢ່າງສິ້ນເຊີງ. ແຕ່ກ່ອນມື້ທີ່ວາເລັນທາຍຈະຖືກປະຫານຊີວິດດ້ວຍການຕັດຫົວນັ້ນ, ວາເລັນທາຍໄດ້ສົ່ງຈົດໝາຍຮັກສະບັບສຸດທ້າຍເຖິງນາງຈູເລຍ, ໂດຍລົງທ້າຍຈົດໝາຍວ່າ From your Valentine. ນາງຈູເລຍຈຶ່ງໄດ້ຮ້ອງໄຫ້ມາຫາວາເລັນທາຍ. ທັງສອງໄດ້ສັ່ງລາກັນເປັນຄັ້ງສຸດທ້າຍ ດ້ວຍຢາດນ້ຳຕາແຫ່ງຄວາມຮັກ, ຄວາມສົງສານທີ່ຫາອັນປຽບບໍ່ໄດ້. ແລະ ໃນວັນທີ 14 ກຸມພາ ປີ ຄ.ສ. 270 ວາເລັນທາຍກໍຖືກປະຫານຊີວິດລົງ. ຫຼັງຈາກນັ້ນ, ສົບຂອງວາເລັນທາຍກໍຖືກນຳໄປເກັບໄວ້ທີ່ໂບດພລາຊິເດສຂອງກຸງໂຣມ, ປະເທດອີຕາລີ. ສ່ວນຝ່າຍນາງຈູເລຍ ຜູ້ເປັນທີ່ຮັກຂອງວາເລັນທາຍ ກໍມີແຕ່ຄວາມອາໄລອາວອນເຖິງຊາຍທີ່ຮັກຂອງຕົນ, ຈຶ່ງໄດ້ເອົາຕົ້ນອາມັນ ຫຼື ຕົ້ນອັນມອນສີຊົມພູ ມາປູກໄວ້ຂ້າງຂຸມສົບຂອງວາເລັນທາຍ ເພື່ອເປັນການບູຊາແດ່ຊາຍຜູ້ເປັນທີ່ຮັກ. ດັ່ງນັ້ນ, ຕົ້ນອາມັນສີຊົມພູຈຶ່ງກາຍເປັນຕົວແທນຄວາມຮັກອັນເປັນນິລັນດອນ, ເປັນມິດຕະພາບອັນສວຍງາມ. ເຖິງແມ່ນວ່າຄວາມຮັກຂອງເຂົາຈະບໍ່ສົມຫວັງກໍຕາມ. ແຕ່ມາຮອດປັດຈຸບັນນີ້, ດອກອາມັນເປັນດອກໄມ້ທີ່ຫາຍາກ, ເພິ່ນຈຶ່ງນິຍົມໃຊ້ດອກກຸຫຼາບທົດແທນ ເພື່ອມອບໃຫ້ຄົນທີ່ຮັກໃນວັນວາເລັນທາຍ. ເຖິງວ່າເບື້ອງຫຼັງ ປະຫວັດຄວາມເປັນມາຂອງເສັ້ນວາເລັນທາຍຈະເປັນຕຳນານທີ່ມືດມົວກໍຕາມ, ແຕ່ເລື່ອງລາວຍັງຄົງສະແດງໃຫ້ເຫັນເຖິງຄວາມຮັກ, ຄວາມເມດຕາ ແລະ ຄວາມອົງອາດກ້າຫານຂອງນັກບຸນວາເລັນທາຍ ຜູ້ປ່ຽມໄປດ້ວຍຄວາມຮັກ, ຄວາມປາດຖະໜາດີຕໍ່ເພື່ອນມະນຸດຢ່າງແທ້ຈິງ. ແຕ່ສຸດທ້າຍຕ້ອງຈົບຊີວິດດ້ວຍການຮັບໂທດປະຫານໃນວັນທີ 14 ກຸມພາ ປີ ຄ.ສ. 270 ຫຼື ເມື່ອປະມານ 1700 ກວ່າປີຜ່ານມາແລ້ວ. ແຕ່ຊື່ສຽງຂອງເພິ່ນຍັງຄົງເປັນທີ່ເຄົາລົບຂອງຊາວຄຣິສຕາເວັນຕົກ ຈົນແຜ່ລາມໄປທົ່ວທຸກມຸມໂລກ. ຍ້ອນວ່າວັນທີ 14 ກຸມພາ ປີ ຄ.ສ. 270 ເປັນວັນເສຍຊີວິດຂອງນັກບຸນວາເລັນທາຍ. ເພິ່ນຈຶ່ງກຳນົດເອົາວັນທີ 14 ກຸມພາ ເອີ້ນຕາມຊື່ຂອງນັກບຸນວ່າ ວັນວາເລັນທາຍ. ເປັນວັນສະເຫຼີມສະຫຼອງເທດສະການແຫ່ງຄວາມຮັກ ສືບຕໍ່ກັນມາຈົນເຖິງປັດຈຸບັນ. ນີ້ກໍຄືປະຫວັດຄວາມເປັນມາຂອງວັນວາເລັນທາຍ ຕາມທີ່ສອນໄດ້ສຶກສາມາ. ຈຶ່ງ ຈຶ່ງໄດ້ນຳມາເລົ່າຕໍ່ສູ່ໝົດທຸກຄົນຟັງ. ຫາກບ່ອນໃດເລົ່າສັ້ນກະທັດຮັດເກີນໄປ, ຜິດພາດປະການໃດ ກໍຂໍໂທດຂໍອະໄພນຳດ້ວຍ. ທ້າຍນີ້, ຫາກທ່ານໃດຄິດວ່າໝູ່ເພື່ອນ ຫຼື ພໍ່ແມ່ພີ່ນ້ອງຂອງທ່ານ ຍັງບໍ່ທັນໄດ້ຮູ້ຄວາມໝາຍ, ປະຫວັດຄວາມເປັນມາຂອງວັນວາເລັນທາຍນີ້, ກໍສາມາດສົ່ງຕໍ່ ຫຼື ແຊໃຫ້ທຸກຄົນໄດ້ຮັບຮູ້ນຳກັນໄດ້ເດີ້. ຂໍຂອບໃຈ.